ອັນຖືວ່າເອົາໄປສຸດແລ້ວນີ້ໝົດແລ້ວເນາະ. ເອີ ໝົດແລ້ວ. ນີ້ ແລ້ວບັດນີ້ລູກຂໍອະນຸຍາດຖາມອີ່ພໍ່ເນາະ ບໍ່ແມ່ນຈັ່ງຊັ້ນຈັ່ງຊີ້ເນາະ. ເຂົ້າລູກກໍໃຫ້ອີ່ພໍ່ແລ້ວ ອີ່ພໍ່ກໍວ່າກຸມເປັນເດືອນເນາະ ມີແຕ່ສອງຜົວເມຍກິນເນາະ. ແລ້ວດຽວນີ້ອາທິດປາຍໜຶ່ງຫັ້ນນະ ແລ້ວຍັງຄືວ່າໝົດໄວແທ້ພໍ່. ໂອ້ ແບບນີ້ແມ່ນບໍ່ປູນະເນີ. ເອີ ແນວນີ້ນະວິຖີຊີວິດແທ້ໆແຫຼະ ບ່າວຕຽງເອີຍ. ເອີ ນອນແບບນີ້ເລີຍແມ່ນບໍ່? ນອນຊ່ຳນີ້ ບໍ່ມີຫຍັງເລີຍເນາະ ພີ່ນ້ອງເນາະ. ແລ້ວຄັນສົມມຸດອັນໜາວເລີຍເຮັດຈັ່ງໃດ? ເຮັດຈັ່ງນັ້ນ. ເອີ ບັດໜາວນີ້ ບັດໜາວເຮົາເກີດລູກ ອັນ ເກີດລູກ ເກີດລູກນີ້ເຮົາ ຍຸງບໍ່ຂົບບໍ່? ເອົາມື. ເອີ ນີ້ໆ ອັນນີ້ແຫຼະວິທີເຂົາເຈົ້ານະ. ນອນປະມານນີ້ເນາະ. ຈຸດໄຟເດ້. ຖືວ່າບໍ່ມີຫຍັງເລີຍ ບໍ່ມີ ກອງໄຟຢູ່ນີ້ເນາະ. ກອງໄຟ ຈຸດອັນຫັ້ນ. ຈຸດໃນນີ້. ຈຸດຫັ້ນ. ຍຸງບໍ່ຂົບບໍ່ ສາວດີ? ຍຸງ ໂອ້ ຫັ້ນຄົບ. ເວົ້າຍັງໄດ້ຂາດຄຳ. ເທີພຸ້ນ ບ່າວຕຽງເປັນພໍ່ຕອງເຫຼືອງແລ້ວມື້ນີ້. ສາທິດເລີຍ. ເປັນພໍ່ຕອງເຫຼືອງ 100% ແລ້ວດຽວນີ້ ໂອ້ ໃຊ່ກະ ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີຈານ. ໂອ້ ຈິກ Channel ມາແລ້ວພີ່ນ້ອງ ພີ່ນ້ອງເອີຍ. ຕິດໜີ້ຄົນ. ໂອ້ ຂອງຜູ້ໃດນີ້? ຄົນ ບໍ່ຄຳໜ້ອຍ. ໂອ້ ຖາມ ໂອ້ ສະບາຍດີອ້າຍ ສະບາຍດີ. ນີ້ ໄປລາວ ພໍດີພີ່ນ້ອງເອີຍ ເພາະວ່າມື້ນີ້ພວກເຮົາກຽມຕ້ອນຮັບທີມງານຂອງບ່າວຕຽງທອງ ເພິ່ນຈະມາຢາມເຮົາເນາະ. ຈະມາຢາມ ເບິ່ງຈະໄດ້ອ້າຍໃຫຍ່ເຮົານີ້ນະ. ມາແລ້ວຈານ. ເອີ ກິນເຂົ້າຈຶ່ງຍ້ອນເຂົ້າມາ ຈະໄດ້ ຢູ່ໃສ? ໂອ້ ດຽວກຳລັງມາ. ດີໃຈບໍ່? ໂອ້ ຕື່ນເຕັ້ນເນາະ. ໂອ້ ຄ່ອຍໄດ້ເລີ່ມຫຼຸດແລ້ວ ເພາະໄດ້ກອດມື້ວານນີ້ລະ. ວ່າ ເອີ ໂອ້ ໂອ້ ມີຄວາມອົບອຸ່ນເຫຼືອເກີນ. ເອີ ໂອ້ ນີ້ ຊ່ອງເຮົາມັນຊ່ອງນ້ອຍຈານເອີຍ. ໂອ້ ຢາກໄດ້ໂຫຼນຳເພິ່ນນາ ຢາກໄດ້ໂຫຼເດີ ມາແຍງນາ. ເອົາໃສ່ໃບຍອງໆ ບໍ່ທັນເຫັນຊ້ຳ. ວ່າ ບໍ່ເຫັນເດີ. ຍອງແຂງນາ. ອໍ ວ່າຢາກເບິ່ງເດີ. ໂອ້ ມື້ວານນີ້ເຫັນເຈົ້າຄາວຽກວ່າ. ເດີ ສະບາຍດີອ້າຍ. ສະບາຍດີ. ເອີ ຖືວ່າກຽມ ຍ້າຍມາຢູ່ພີ້ແລ້ວເນາະ. ຍ້າຍຢູ່ພີ້ແລ້ວ. ນະ ມາຢູ່ນຳລູກນຳເຕົ້ານັ້ນແຫຼະ ເມຍນ້ອຍເດ້ນີ້ນະ. ເອີ ເອີ ເບິ່ງນ້ອງ ອັນ ນ້ອງເອີຍ ເອົາໄວ້ລຸ່ມກໍໄດ້. ບໍ່ນູນ ເອົາໄວ້ລຸ່ມ ເອີ ເອົາໄວ້ລຸ່ມ ໄວ້ບ່ອນນອນພຸ້ນເນາະ. ອັນ ເອົາໄວ້ ອັນ ປ້າເບິ່ງ ຈະໄວ້ໃສວະ? ຮະ ເນາະ ຢ້ານເສຍເນາະ. ໄປ ໄປເທິງເລີຍກໍໄດ້. ເອົາ ເຫັນປະ ພີ່ ເອີ ໄປດູ ເອົາຊື້ມາໃສ່ຕັ້ງເຮືອນບໍ່ພໍສາມຕັ້ງ. ປ້າ ອ້າຍເອກກໍຊິແພ້ເດີ. ໄປ ເອົາໄວ້ເທິງເລີຍ ຮັກສາໄວ້ໃຫ້ເດີ ຢ່າຊວນເອົາຜ້າຟັນເດີ. ພຸ້ນ ເອົາໄວ້ທາງເໜືອເລີຍ. ອໍ ໄດ້ຄຳນ້ອຍ ຂອບໃຈເດີ. ບັດຂຶ້ນເຮືອນອ້າຍຊິມັນເມົາແລ້ວ ອັນໄມ້ດູ່ເດ້ນີ້ພີ່ນ້ອງ ຫາຍາກເລີຍ ໄມ້ປະດູ່ເນາະ. ຈັກໜ່ວຍຈ້ະ? ສາມ ເພາະຢູ່ພຸ້ນມັນມີຢູ່ຫ້າແລ້ວ. ໂອ້ ຫ້າແລ້ວມັນບໍ່ພໍນະ ຫຼືວ່າເອົາໄວ້ລຽນພຸ້ນກໍໄດ້ບໍ່ ທາງນັ້ນບໍ່ເນາະ. ຈິງໄປເລີຍກໍໄດ້ບັດນີ້ ຄັນມັນອັນນະ. ເອົາຂອງຂວັນ. ໂອ້ ປໍເກັບຍົກຊ່ວຍກັນເດີ ອ້າຍເອກຜູ້ນ້ອຍນະ ມັນເຕັ້ນວາດແລ້ວມັນແຫ້ງໝົດ. ໂອ້ ສາວລີເນີ ນີ້ນະເນີ ສາວລີ. ໂອ້ ສາວລີເກັ່ງແລ້ວ. ເທີຂີ້ເຄີຍເດ້ ພີ່ນ້ອງເອີຍເນາະ. ໂອ້ ເບິ່ງ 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 ໄປເທິງ ໄປເທິງ ຊ່ວຍກັນ ເບິ່ງ ເບິ່ງ ຊ່ວຍກັນເດີ ແພ້ບໍ່ເຄີຍໄດ້. ໂອ້ ຊິແພ້ວ່າ ໂອ້ ພໍດີສ່ຳຄົນເລີຍ. ໂອ້ ໄມ້ປອດດີເນາະ ກະຫາຍາກແລ້ວເດ້ ໄມ້ປະດູ່ພີ່ນ້ອງເອີຍ ມັນຄ່ອນຂ້າງຈະຫາຍາກຫຼາຍແລ້ວດຽວນີ້. ໂອ້ ຊິແພ້ບໍ່ໄອ້ນຸ່ນ? ມາ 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 ເອົາຄ່ອຍເດີ ຄ່ອຍເດີ ເພິ່ນເນາະ. ໂອ້ ໂຖ ກະຮັກ ເອົາຄ່ອຍເດີ ຄ່ອຍເດີ ເພາະເພິ່ນບໍ່ປົກກະຕິເນາະ ພີ່ນ້ອງເນາະ. ມາ ຍັງດົນຕິຊິໄປ ລົມໜ້ອຍເບິ່ງໜຶ່ງເດ້. ບໍ່ ເພິ່ນຊິມາຫາເຮົາ ເພິ່ນມາຫາເຮົາ ລົມໂລດ ລົມໂລດ ເພິ່ນຈະມາຫາເຮົາ. ເອີ ຕັ້ງໄວ້ແນວນີ້ແຫຼະ ຢ່າໃຫ້ອັນຜູ້ອື່ນມານັ່ງມາຫຍັງ ຈະເອົາຫຍັງມາປົກໄວ້ດີໆກ່ອນ. ພຸ້ນນະ ບັດຂຶ້ນເຮືອນຫັ້ນແຫຼະ ຝາກແດ່ເດີ. ອ້າຍຍັງບໍ່ມີເຮືອນນ້ອງເອີຍ ຝາກແດ່. ພຸ້ນນະ ຮອດບັດອ້າຍມີເຮືອນ ອ້າຍຈຶ່ງຈະເອົາເມືອເດີ. ໂດຍ ໂດຍ. ນີ້ ລຽນມັນນີ້ກໍໄດ້ເນາະ. ນີ້ ໂອ້ຍ ດີໃຈລະ ພວກນ້ອງມີຫໍມີເຮືອນ ມີດິນມີດອນລະ ຍັງອ້າຍ ມັນອ້າຍຊິສູ້ຕໍ່ໄປບາດນີ້. ນີ້ ອ້ອຍນີ້ງາມບໍ່ງາມ ພີ່ນ້ອງເອີຍເນາະ ນີ້. ພາກັນນັ້ນເດີ ອະນາໄມເດີ ເກັບອະນາໄມດີໆ. ມື້ໜຶ່ງຈະມີອັນຢູທູບເພິ່ນມາຢາມເດ້ນະ ອ້າຍເພິ່ນເດີ. ກວາດອອກດີໆ ນີ້. ເອົາ ຄັກເນາະ ຝາກໄວ້ໃນນີ້ກໍດີເດ້ເນາະ. ຮະ ໝົດແລ້ວ. ໂອເຄ ພັກຜ່ອນກິນເຂົ້າກ່ອນ. ໄປເບິ່ງ ລົງໄປກິນເຂົ້ານຳອ້າຍ. ຖ້າເຮົາໄປກິນເຂົ້ານຳກັນແລ້ວກໍກຽມຕ້ອນຮັບທີມງານເຮົາ ພີ່ນ້ອງເດີ. ໄປກິນພຸ້ນເອົາ. ເດ້ ພີ່ນ້ອງເອີຍເນາະ. ຖືວ່າຕອນນີ້ເນາະ ພີ່ນ້ອງເນາະ ຖືວ່າທີມງານບ່າວຕຽງເຮົາກໍໄດ້ຂົນເຄື່ອງມາເນາະ. ດຽວຈະໄດ້ເບິ່ງທາງຊ່ອງຂອງບ່າວຕຽງເນາະ. ແລ້ວດຽວນີ້ພີ່ນ້ອງເອີຍ ມີອີ່ພໍ່ເພິ່ນຊື່ຫຍັງເກາະ ພໍ່ ເຮົາລືມແລ້ວຕອນນັ້ນ. ຊື່ພໍ່ອີ່ຫຍັງຫວາ? ມາຖາມເພິ່ນ ມາຖາມເພິ່ນ. ໂອ້ຍ ຈອມໃຈມາແລ້ວ. ອໍ ຍັງວ່າສາວສີຕາ ຄືກັບຕີໃຫຍ່ນີ້ແມ່ ພີ່ນ້ອງເອີຍ. ໂອ້ ຜູ້ໃດເຄີຍເບິ່ງນາງຕີໃຫຍ່? ອ້າຍຂີ້ແກ້ວເຄີຍເບິ່ງບໍ່ນາງຕີໃຫຍ່ນະ? ໂອ້ ຕີໃຫຍ່ແທ້ໆ ນາງນີ້ນະ. ນີ້ພໍ່ ມານັ່ງນີ້ ລູກອີ່ຖາມພໍ່ ມານີ້ ມານີ້. ໂອ້ ອີ່ພໍ່ຊື່ຫຍັງກໍລູກລືມແລ້ວ. ຊື່ປານ. ຊື່ປານ. ພໍ່ປານເນາະ. ແລ້ວອັນອີ່ພໍ່ມາຫຍັງມື້ນີ້ນະ? ຕັ້ງໜ້າຈຸດປະສົງກໍຢາກມາຫາລູກຕື່ມນີ້. ວ່າຢາກມາ ກໍຍ້ອນວ່າ ໂອ້ ຍ້ອນວ່າຄືວ່າຫັ້ນແຫຼະ ແລ້ວວ່າຢາກມາຂໍເຂົ້ານຳລູກໄປກິນຕື່ມຈັກເລັກຈັກໜ້ອຍໄດ້ຫັ້ນນະ ມີເຂົ້າກິນເຂົ້າໝົດແລ້ວ. ໂອ້ ອັນຖືວ່າເອົາໄປສຸດແລ້ວນີ້ໝົດແລ້ວເນາະ. ໝົດແລ້ວ. ນີ້ ແລ້ວບັດນີ້ລູກຂໍອະນຸຍາດຖາມອີ່ພໍ່ເນາະ ບໍ່ແມ່ນຈັ່ງຊັ້ນຈັ່ງຊີ້ເນາະ. ເຂົ້າລູກກໍໃຫ້ອີ່ພໍ່ແລ້ວ ອີ່ພໍ່ກໍວ່າກຸມເປັນເດືອນເນາະ ມີແຕ່ສອງຜົວເມຍກິນເນາະ. ແລ້ວຕອນນີ້ອາທິດປາຍໜຶ່ງຫັ້ນນະ ແລ້ວຍັງຄືວ່າໝົດໄວແທ້ພໍ່? ກຸມອາທິດປາຍ ນະ ບໍ່ຮອດເດືອນດອກ. ກິນຫຼາຍໂພດຕິ ເຮັດແນວໃດ? ກຸມອັນນ່າ ຂາຍ ຂາຍຕິ. ເອົາ ເວົ້າຄວາມຈິງພໍ່. 10 ປາຍມື້ເຂົ້າຫັ້ນນະ. 15 ມື້ 15 ມື້ໝົດອະ. ເຂົ້າຫັ້ນ ວ່າຈຸດປະສົງລະມາຫາລູກຫາເຕົ້າຕື່ມ. ບໍ່ຮອດເທື່ອດອກ. ແຕ່ວ່າບໍ່ຮອດ ບໍ່ຮອດ ບໍ່ຮອດ. ມາຂໍເຂົ້າຕື່ມລູກຕື່ມຈັກເລັກຈັກໜ້ອຍໄດ້ໄປກິນ. ຂໍລູກເຕົ້າໄປກິນ. ອີ່ພໍ່ຂີ່ລົດຈັກລົດຖີບມາຄືເກົ່າ? ມາລົດຖີບປະໄວ້ພຸ້ນນະ ພັກໄວ້ຢູ່ຖຽງນາພຸ້ນນະ. ເອົາຈັ່ງຊີ້ຊະ ລູກຊິໄປຫາອີ່ພໍ່ຢູ່ເຮືອນເດີ. ອີ່ພໍ່ໄປຖ້າລູກຢູ່ເຮືອນເດີ ລູກຈະພາທີມງານນີ້ໄປໃຫ້ເດີ. ເພາະວ່າລູກຫັ້ນກະບໍ່ມີແລ້ວ. ແຕ່ວ່າດຽວນີ້ນີ້ທີມງານເພິ່ນກະມານີ້ແລ້ວ ກະຊິໄດ້ແບ່ງໂຕນີ້ໃຫ້ເດີ. ບ້າ ລູກກະເອະໃຈວ່າເປັນຫຍັງອີ່ພໍ່ວ່າກຸມເປັນເດືອນ ແລ້ວມັນບໍ່ກຸມເປັນເດືອນນະ ດຽວນີ້ນະ. ມັນບໍ່ກຸມເປັນເດືອນນະ ໄປກຸມ 15 ມື້. 15 ມື້ໝົດເລີຍ. ນັ້ນລູກ ແລ້ວວັນທີຫຍັງກໍເຮົາໄປນະ? ເນາະ ນ້ອງກໍບໍ່ໄດ້ຈຳໄວ້ກໍ ເນາະ ແຕ່ກໍບໍ່ໜ້າຈະໝົດໄວຕິ. ເອີຍ ອີ່ພໍ່ບໍ່ຕົວະລູກຕິ ບໍ່ໄດ້ເອົາໄປຂາຍຕິ? ບໍ່ໄດ້ໄປຂາຍ. ໄປກິນແທ້ໆບໍ່? ພໍ່ບໍ່ໄດ້ໄປຂາຍແຫຼະ. ໄປກິນແທ້ໆບໍ່? ໄປກິນແທ້ໆນະ. ເອົາຊັ້ນ ແລ້ວລູກຊິພາອັນບ່າວຕຽງເພິ່ນໄປໃຫ້ພໍ່ເດີ. ແລ້ວມື້ນີ້ຄັນເປັນຈັ່ງໃດກໍບາງເທື່ອບ່າວຕຽງເພິ່ນ ທ່ານພໍ່ລູກຮູ້ແລ້ວ ຮູ້ແລ້ວ ລູກໄປເຫັນແລ້ວ ແລ້ວລູກພາເພິ່ນໄປຫາເດີ. ແລ້ວຢູ່ເຮືອນຖ້າລູກເດີ. ອີ່ພໍ່ເມືອກ່ອນກໍໄດ້ ແລ້ວບັດນັ້ນລູກຊິພາໄປຫາ ຫຼືວ່າຈັ່ງໃດກໍ ເຂົາໄປຫາພຸ້ນເດີ. ຄັນເຮົາຈອດຢູ່ທາງ ເອົາຢູ່ທາງ ຄັນຂີ່ລົດຖີບ ຄັນເຫັນຫຼາຍ ເດີ ຢ່າໄປຖ້າຢູ່ເຮືອນລະເດີ ລູກຈະຫາເດີ. ຖືວ່າແນວນັ້ນແຫຼະພີ່ນ້ອງເນາະ. ມອບອັນວຽກໃຫ້ບ່າວຕຽງຕໍ່ເນາະ. ເຄື່ອງເຂົາກຽມໄວ້ແລ້ວ ປູໃຫ້ຖືກແບບວ່າຕາມຫຼັກການດີໆເນາະ. ຕາມຫຼັກການ. ໂອ້ ແບບນີ້ແມ່ນບໍ່ປູນະເນີ? ແນວນີ້ນະ ວິຖີຊີວິດແທ້ໆແຫຼະບ່າວຕຽງເອີຍ. ແຕ່ວ່າໃບຕອງນີ້ຍັງທັນໄດ້ເຫຼືອງນີ້ເນາະ. ແມ່ນແຫຼະ ຄັນເຫຼືອງແລ້ວກໍຍ້າຍໄປ. ປະມານຈັກມື້ຈັ່ງຊິເຫຼືອງ? ເປັນອາທິດກວ່າ ກໍເພາະເຂົາເຈົ້າເຮັດນາ ເຮັດນາປານະ ເຂົາເຈົ້າເຮັດນາ. ນອນດູ ເຮັດຈັ່ງໃດ? ນອນດູ ນອນດູ ນອນດູ. ບໍ່ໄດ້ອາຍນະ ເຫັນວ່າມີເຮືອນງາມ ງາມແລ້ວຢ່າຊິລືມເຮືອນເກົ່ານະ. ພື້ນບໍ່ໄດ້ດັງພື້ນ. ປົກກະຕິເຂົາເຈົ້າຈະດັງໄຟຢູ່ກອງເດ້. ເຮີ້ຍ ນອນແປັບດຽວໜຶ່ງ. ດັງໄຟຄັກແນ່ໃຊ່ບໍ່? ເອົານອນ ນອນແບບໃດ? ເອົາລອງນອນເລີຍນະ ເປັນຫຍັງດອກ ມື້ແລກກໍອາບນ້ຳແລ້ວ. ນອນແບບນີ້ເລີຍແມ່ນບໍ່? ນອນຊ່ຳນີ້ ບໍ່ມີຫຍັງເລີຍເນາະ ພີ່ນ້ອງເນາະ. ໂອ້ຍ ນອນ ແລ້ວຄັນສົມມຸດອັນໜາວເລີຍເຮັດຈັ່ງໃດ? ເຮັດຈັ່ງນັ້ນ. ບັດໜາວນີ້ ບັດໜາວເຮົາເກີດລູກ ອັນ ເກີດລູກ ເກີດລູກນີ້ເຮົາ ຍຸງບໍ່ຂົບບໍ່? ເອົາມື. ນີ້ໆ ອັນນີ້ແຫຼະວິທີເຂົາເຈົ້ານະ ນອນປະມານນີ້ເນາະ. ຈຸດໄຟເດ້ ຖືວ່າບໍ່ມີຫຍັງເລີຍ ບໍ່ມີ ກອງໄຟຢູ່ນີ້ເນາະ. ກອງໄຟ ຈູດອັນຫັ້ນ. ຈຸດໃນນີ້. ຈູດຫັ້ນ. ຍຸງບໍ່ຂົບບໍ່ ສາວດີ? ຍຸງ ໂອ້ ໃຫ້ມັນຄົບ. ເວົ້າຍັງໄດ້ຂາດຄຳ. ຝົນຕົກຢູ່ນັ້ນບໍ່? ເວລາຝົນຕົກນີ້ນັ່ງຢູ່ບໍ່? ຝົນຕົກແທ້ ຝົນ ຕົກມາໄດ້ນີ້ ສາທິດແບບສົມຈິງເລີຍ. ນອນ. ເຮັດໄດ້ບາດນີ້ ຝົນຕົກມາເຮັດໄດ້. ຄັນຄືນີ້ແທ້ ຝົນຕົກກໍບໍ່ໄດ້ຊອດ. ອັນມຸງໜ້າແທ້ບໍ່ໄດ້ຊອດ ບໍ່ໄດ້. ໂອ້ ແຕ່ວ່າມັນຕ້ອງໄຫຼ ແຕ່ວ່າມັນຕ້ອງມີໄມ້ກາດຢູ່ເທິງແມ່ນບໍ່? ບໍ່ ແບບນີ້ເລີຍແຫຼະ ບ່າວ. ແບບນີ້ເລີຍແຫຼະ. ອັນນີ້ຖືວ່າແບບດັ່ງເດີມອີ່ຫຼີນະ ເຂົາເຈົ້າປຸກກໍແມ່ນແຫຼະ ແບບນີ້ເລີຍ ທຸກຢ່າງແບບນີ້ແຫຼະນະ. ໄມ້ກໍກ້າຍນຳຕົ້ນໄມ້ຕົ້ນຕອກຈັ່ງຊີ້ແຫຼະ ໄມ້ນະ. ພີ່ນ້ອງເອີຍ ໄດ້ແລ້ວ ນັ້ນກໍຄືກັນ ເບິດເລີຍເນາະ. ໂດຍ ແລ້ວເຮົາຈະອອກທາງນີ້ບໍ່ຕຽງ ອອກໄປບ້ານເຮົາເລີຍ ບ້ານແບບ ບ້ານອັນຫຍັງເກາະ ບ້ານປັດຈຸບັນນີ້ເລີຍ. ໂອ້ ອ່ະ ເຊີນເລີຍ. ຈັນ ໂດຍ ອັນນີ້ກໍໄດ້ ແຕ່ວ່າເອົາຂຶ້ນໄປ ຂອບເລີຍ ແຕ່ວ່າທາງ ຄືວ່າເຈົ້າ ລາວຊິບໍ່ ຊິໜາວເນາະ. ເທີພຸ້ນ ບ່າວຕຽງເປັນພໍ່ຕ້ອງເລື່ອງແລ້ວມື້ນີ້ ສາທິດເລີຍ ເປັນພໍ່ຕ້ອງເລື່ອງ 100% ແລ້ວດຽວນີ້ ໂອ້ ໂອ້ ແຕ່ກະຢູ່ໄດ້ເລີຍເນາະ. ຢູ່ໄດ້ ຢູ່ໄດ້ ເພາະວ່າເຮົາເຄີຍຊິນແລ້ວຢູ່ໄດ້. ແມ່ນແຫຼະ ມັນກໍອາກາດເຢັນເນາະ. ແມ່ນ ແມ່ນ ມັນຢູ່ນີ້ເລີຍ ມັນກໍຊິນແລ້ວ ມັນກໍຢູ່ໄດ້ເລີຍ. ເພາະວ່າເຮົາຍັງນ້ອຍ ເຮົາກໍເຄີຍຢູ່ໄຮ່ຢູ່ນາເດ້ ມັນກໍບໍ່ໄດ້ສະໜຸກສະບາຍປານໃດດອກ. ໂດຍ ກໍແຕ່ວ່າສິ່ງສຳຄັນຄືອາຫານການກິນຫັ້ນ. ແມ່ນ ມີໄຟມີນ້ຳ ກໍເຊີນເນາະ ບ່າວຕຽງເດີນທາງຕໍ່ເນາະ. ນີ້ ອັນນີ້ຫຼັງຕໍ່ມາ ອັນນີ້ຕັດໄປຈັກມື້ແລ້ວນີ້ ບ່າວນຳ? ອັນນີ້ໄດ້ຢູ່ສອງມື້ນີ້ແຫຼະ. ໂອ້ ສອງມື້ ໂດຍ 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 ສອງມື້ຍັງແຫ້ງສ່ຳນີ້ແຫຼະເນາະ. ສະບາຍດີເດີ. ໂດຍ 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 ຂອບມົກຂອບໃຈຫຼາຍໆ ທີ່ພາມາເລາະມາທ່ຽວ. ໂດຍ ດີໃຈຂະໜາດ ໂດຍ ເນາະ ໄດ້ມາເບິ່ງແບບດັ້ງເດີມ. ໂອ້ຍ ບ່າວບຸນນຳກໍດີໃຈທີ່ບ່າວຕຽງມາເບິ່ງມາແຍງນຳ. ໂອ້ ພີ່ນ້ອງເອີຍ ແຕ່ໂຕນີ້ພັດໜາເນາະ. ແມ່ນແຫຼະ ຈະມີແບບຄວາມໝາຍວ່າຖ່າຍທອດແບບວ່າບາງຄົນດຸໝັ່ນ ບາງຄົນຂີ້ຄ້ານຫັ້ນນະ. ຄົນຂີ້ຄ້ານບາງເທື່ອກໍເບີດຽວ ຄືບ່າວຄຳນ້ອຍເມື່ອກີ້ນະ ເບີດຽວປົກເທົ່ານັ້ນ ເບີດຽວປົກຢູ່ເລີຍ. ແລ້ວກໍນັ່ງຄົດແບບນັ້ນເພິ່ນນະ ເບີດຽວປົກ ແລ້ວກໍນັ່ງຄົດຢູ່. ໜ້າຫວານ ອັນນີ້ບົ່ງບອກວ່າຄົນດຸຄົນໝັ່ນ. ຄົນໃດຂີ້ຄ້ານນີ້ ຕັດໃບຕອງກ້ວຍມາໃຫ້ຫຼາຍ. ແມ່ນ ປະມານນີ້. ບໍ່ມີໃບຕອງກ້ວຍເດ້. ກໍຈະໄດ້ໃຊ້ອັນໃບເຄາະ ໃບມະເຄາະ. ມັນກໍຕ້ອງຍ້າຍໄປໝ່ອງທີ່ມັນມີໃບຕອງກ້ວຍ. ແມ່ນໆ ອັນນີ້ ບໍ່ມີໃບຕອງກ້ວຍ ເພິ່ນກໍບໍ່ຢູ່. ໂດຍ ໂດຍ ເຈົ້າແມ່ນລະ ແມ່ນ. ລາວນີ້ໄດ້ເມຍຄົນປ່າບໍ່? ໂດຍ ເຈົ້າແມ່ນລະ ໄດ້ເມຍຄົນປ່າ ເປັນຄົນລາວ. ແມ່ນ ເຮັດແນວໃດຈັ່ງໄປພໍ້ເພິ່ນ? ເພິ່ນເປັນ FC FC ຕາມເຟສບໍ່ນຳເມຍ ເພິ່ນແຊັດມາ. ອໍ ນຳມາເລີຍ ຈັບໂຕເລີຍ ຈັບໂຕເລີຍ ຈັບໂຕເລີຍ. ແຕ່ວ່າບໍ່ໄດ້ຄົນບ້ານນີ້ດອກ. ບໍ່ ເປັນຄົນອັນບ້ານນາຕຸງ ເມືອງປາກລາຍເຮົາພຸ້ນ. ໂອ້ ເພິ່ນຕິດຕາມມາ ເພິ່ນວ່າ ໂອ້ ບ່າວບຸນນຳ ອັນ ຂ້ອຍອັນຕິດຕາມ ອັນ ຢາກອັນ ມັກສາວລີ. ໂອ້ ຢາກໄດ້ ເວົ້າຈັ່ງຊີ້ເລີຍ. ບອກວ່າມັກສາວລີເລີຍ. ແມ່ນແຫຼະ ກໍ ໂອ້ ຄັນມັກກໍມາເບິ່ງ ເບິ່ງແລ້ວກໍມັກກັນອີ່ຫຼີຫັ້ນນະ ແລ້ວກໍເລີຍໄດ້ຈົດທະບຽນຖືກຕ້ອງຕາມກົດໝາຍເລີຍເດ້. ມີທາງອັນ ຊີ້ແຫຼະເນາະ ຄົນເຮົາ ວາສະໜາຄູ່ ພົມລິขิດ. ໂດຍ ແມ່ນແຫຼະ. ເຊີນບ່າວຕຽງຕໍ່ເນາະ ນີ້ເດີ. ໂອ້ ພີ່ນ້ອງ ດີໃຈທີ່ໄດ້ພາບ່າວຕຽງມາທ່ຽວເນາະ. ນີ້ ອັນນີ້ຄົນຂີ້ຄ້ານ ອັນນີ້ນະ ໃບດຽວນີ້ ໃສ່ຮ້າຍຕ່າງຫາກເດ້ ຄົນຂີ້ຄ້ານນີ້. ແລ້ວຝົນກໍຮົ່ວພ້ອມນີ້ເນາະ. ແມ່ນໆ ຄ້ານຮົ່ວ. ນີ້ແຫຼະຕົ້ນໄມ້ ອັນຕົ້ນທີ່ວ່າເຂົາເຈົ້າກິນນະ ບ່າວຕຽງ. ອັນນີ້ຄື ກິນຍອດບຸນ. ຄ້າຍໆຫວາຍເນາະ. ໂດຍ ແລ້ວກໍເຮັດອັນເປັນໄມ້ຕອກມັດ ອັນມັດບ້ານມັດເຮືອນເຂົາ. ອັນນີ້ກໍອີກຫຼັງນີ້ ຖືວ່າຢູ່ໃນປ່າແບບນີ້ແຫຼະ ເຂົາຢູ່ນະ. ແບບວ່າຖືວ່າເຂົາເຈົ້າເຮັດເອງແລ້ວແຫຼະນີ້. ແຕ່ວ່າຫຼັກໆເລີຍຕ້ອງມີໄຟຄອນກຸບ. ແມ່ນ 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 ຕ້ອງມີໄຟ. ບໍ່ມີເສື້ອ ບໍ່ມີໄຟ. ແມ່ນ. ແຕ່ນີ້ນະ ເພື່ອເປັນແກນບໍ່? ສາລີຍ່າງໄວຫວາ ຕົວເອງຍ່າງຄືຕອນຢູ່ໃນປ່າບໍ່ໄດ້ ຄ່ອຍຍ່າງ. ເດີພີ່ນ້ອງເດີ ໜຶ່ງ ສອງ ສາມ ໂອ້ ສະບາຍດີເດີພີ່ນ້ອງເດີ. ສະບາຍດີ ສະບາຍດີ ສະບາຍດີເດີ. ເລາະປ່າ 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 ເລາະປ່າເຝົ້າຕອງເດືອງ. ນີ້ບໍ່ຕຽງ ຮະ? ອັນທີ່ວ່າຢູ່ອັນແບບວ່າມີສິ່ງໜຶ່ງທີ່ລຶກລັບເນາະ ລຶກລັບທີ່ວ່າຢູ່ບ້ານຂອງເຂົາເຈົ້ານະ ສົມມຸດເຮືອນຫຼັງໜຶ່ງເນາະ ເຂົາເຈົ້າຈະມີສອງເສັ້ນທາງອອກເດ້ ທາງ ຈະມີເສັ້ນທາງໜຶ່ງໄປທຳທຸລະ ແລ້ວກະເສັ້ນທາງໜຶ່ງຈະໄປອັນຫາກິນ. ຄັນວ່າທາງຫາກິນເຂົາເຈົ້າຈະໄປທາງຫົວ ແລ້ວທາງໄປທຸລະນີ້ເຂົາຈະໄປທາງໃຕ້ແບບນີ້ແຫຼະ. ເຂົາເຈົ້າຈະເຊື່ອງເດ້ ເພື່ອບໍ່ໃຫ້ມັນຊົນ. ແມ່ນ ແມ່ນແຫຼະ. ຄົນກໍສະຫຼາດຂອງເພິ່ນເນາະ. ແມ່ນ. ເບິດເນາະ ຫຼັງສຸດທ້າຍ. ແມ່ນລະ ຍັງຫຼັງໜຶ່ງນີ້. ອັນນີ້ບັນໄດຂຶ້ນ ອັນນີ້ມັນບໍ່ວ່າເຮົາຂຶ້ນເອົາເຜິ້ງເດ້. ເຄີຍເຈົ້າຂຶ້ນເອົາເຜິ້ງ ຂຶ້ນເອົາເຜິ້ງນະ. ໂອ້ ຕົວນີ້ແຫຼະ ຫາກໍຂຶ້ນເອົາໃໝ່ໆນີ້. ແມ່ນ. ໂດຍ ເອົາເຜິ້ງ. ຖ້າເອົາ ຂຶ້ນເອົາເຜິ້ງ ຂຶ້ນເອົາເຜິ້ງ. ເຂົາເຈົ້າຂຶ້ນເອົາເຜິ້ງ ອັນນີ້ການຫາກິນຂອງເຂົາເຈົ້າ. ຂຶ້ນຫາຢູ່ຫາກິນ ເນາະ ນີ້ເຂົາເຈົ້າຂຶ້ນຕາມນີ້ແຫຼະເດ້. ອັນນີ້ຂຶ້ນອີ່ຫຼີ ຫຼືວ່າສາທິດບໍ່? ຂຶ້ນອີ່ຫຼີ ຂຶ້ນອີ່ຫຼີເດ້ ຂຶ້ນອີ່ຫຼີນີ້. ອັນນີ້ນະ ເພິ່ນນະ 5G ແລ້ວນະ ບ່າວຕຽງ. ຢູ່ນີ້ນະ 5G ເລີຍ ບໍ່ແມ່ນ 4G ເດ້ 5G ເລີຍ ຄວາມຈິງເລີຍນະ. ເບິດບັດນີ້ເນາະ ເບິດບັດນີ້ ອອກບ້ານ ປັດຈຸບັນບັດນີ້. ທາງຫຼາຍໆມື້ແລ້ວບໍ່ເຈົ້າທາງ? ສາມມື້ແມ່ນແຫຼະ ສອງສາມມື້ນີ້ແຫຼະ. ໃໝ່ໆເດ້ນາຍເນາະ. ແມ່ນ ກ່ອນເຮັດງານເປີດງານ ກ່ອນຊິເປີດງານ. ແມ່ນແຫຼະ ເປັນບ້ານໃໝ່ ນາຍ. ທາງຮອດທາງປັດຈຸບັນບັດນີ້ ຮອດເຮືອນປັດຈຸບັນແລ້ວບາດນີ້. ຂາກັບນີ້ກໍບໍ່ປວດຂາປານໃດເນາະ. ລົງເນາະ. ແມ່ນແຫຼະ. ໂອ້ ໝາກຕອງບໍ່? ແມ່ນແຫຼະ. ໂອ້ ໂອ້ ຖ້າປາກໃຕ້ກໍເອີ້ນໝາກຕອງເນາະ. ໂດຍ. ນີ້ມັນອັນນ່າ ເຂົາກິນຢູ່ປ່າຂຸດນະມັນອັນນີ້ ນີ້ ໂຕນີ້ແຫຼະມັນ ເຂົາກິນຢູ່ປ່ານະ ເຂົາມັກຂຸດກິນໂຕນີ້ແຫຼະ ມັນຂາວ. ແຊບເດ້ບ່າວຕຽງ ຫວານຫອມ. ມັນປ່ຽນນະ ມັນເຮົາເອີ້ນ ບັດນີ້ຂຸດນີ້ເພິ່ນເອົາຫຍັງຂຸດ? ເອົາສຽມ ແບບນີ້ນະ ເພິ່ນກໍມາຊື້ເອົາ. ແມ່ນໆ ເພິ່ນເອົາຂອງປ່າຂອງດົງມາແລກ ມາແລກມາປ່ຽນເອົາຢູ່ທາງນອກເຮົາ. ມັນມີສອງຊະນິດເນາະ ຊະນິດນີ້ເຮົາຂຸດແລ້ວມັນຄາໄວ ຊະນິດໜຶ່ງອັນມັນຢູ່ຕາມໄຮ່ຕາມສວນນະ ອັນເທື່ອໃຫຍ່ໆເນາະ ມັນຢາກເຂົ້າໂຕໄກນະ. ໂຕນີ້ເຮົາຂຸດໄປປະມານໜ້ອຍໜຶ່ງກະ ຄັນບໍ່ມີອັນນີ້ເຮົາຂຸດໃຫ້ເບິ່ງກໍໄດ້ ຕຶກມັນມີຮາກໄມ້ຂຸດ. ບໍ່ເປັນຫຍັງ ບໍ່ເປັນຫຍັງ. ມັນຕົວນີ້ແຫຼະ. ໂອ້ ຮອດບ້ານໃໝ່ເຮົາແລ້ວ. ພີ່ນ້ອງເນາະ ກໍຖືວ່າ ໂອ້ ດີອົກດີໃຈພີ່ນ້ອງ ທີ່ບ່າວຕຽງເພິ່ນກໍມາຮອດມາເຖິງກັນແລ້ວພີ່ນ້ອງເອີຍ ພ້ອມດ້ວຍທີມງານເຮົາເນາະ. ຂອບບຸນຂອບຄຸນທາງບ່າວຕຽງ ແລ້ວກໍພິເສດກັບທາງເອື້ອຍຫຍັງກໍເອື້ອຍສະວິດ ເອື້ອຍຫຍັງເກາະ ບ່າວຕຽງ ເອື້ອຍຫຍັງເກາະ? ເອື້ອຍຜູ້ເພິ່ນຊ່ວຍເຮົານະ ເອື້ອຍຫຍັງເກາະ? ເຈສຊິກ້າ. ອໍ ເອື້ອຍເຈສຊິກ້າເນາະ. ຂອບຄຸນຂອບຄຸນນຳເພິ່ນຫຼາຍໆ ທີ່ໄດ້ນຳເອົາເຄື່ອງຂອງຫຼາຍຢ່າງມາຮອດມາເຖິງແລ້ວເນາະເດີ. ຈັ່ງຊັ້ນແຫຼະບ່າວຕຽງເນາະ ຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັບບ່າວຕຽງເລີຍເນາະ ຂອບຄຸນທີມງານ. ຂອບໃຈຫຼາຍໆເດີ ບ່າວບຸນນຳ ແລ້ວກະສາວນົກທີ່ພາເລາະພາທ່ຽວ ແລ້ວກໍຕ້ອນຮັບເປັນຢ່າງດີເນາະ ຂອບມຸກຂອບໃຈຫຼາຍໆເດີ. ໂດຍ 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 ຂອບໃຈຫຼາຍ ເຮັງໆປັງໆ ສາທຸ ສາທຸ ພ້ອມຄອບພ້ອມຄົວເນາະ. ສາທຸ ສາທຸ. ໂດຍ ໂດຍ ລ່ຳໃຫ້ລວຍ. ສຳບາຍດີ ສຳບາຍດີເດີ ພີ່ນ້ອງເອີຍເນາະ.